ຈັ່ງໃດລະ? ເຈັບບໍ່? ປ້າ ພີ່ນ້ອງ ໜ້າຫຼານຂ້ອຍຕອນນີ້ ອົດຫົວບໍ່ໄດ້. ເຈັບບໍ່? ທຸກຄົນ ຕອນນີ້ໜ້າຫຼານສາຍປ່ານຂ້ອຍໄຂ້ແລ້ວເດີ. ອັນນີ້ເພິ່ນຖືກແຕນຕ່ອຍ ຖືກແຕນຕອດເນາະພີ່ນ້ອງ ມື້ວານນີ້. ແຕນກະດິ່ງ ຊ່ຳເງິນກະຕໍ່ FC ອາດຊິບໍ່ຮູ້ເນາະວ່າຫຼານ ອາດຊິສົງໄສນະວ່າ ເປັນຫຍັງສາຍປ່ານຄືໜ້າເປັນແນວນີ້. ເພິ່ນຖືກແຕນຕ່ອຍ ແຕ່ອີ່ຕົນ ທັງແຕກອີ່ຕົນ ທັງເປັນຕາຫົວ. ຕອນຍັງນ້ອຍກະແນວນີ້ແຫຼະພີ່ນ້ອງ. ວານນີ້ເພິ່ນໄປອັນນັ້ນ ໄປຫາເຫັດເນາະ ຫາເຫັດກັບແມ່ເພິ່ນ ກັບນ້ຳຄິງ ກັບດິງດິງ ຫຼາຍຄົນແຫຼະ. ຈະເຮັດຈັ່ງໃດມັນຄືຕອດບໍ່? ເຂົ້າໄປປ່າ. ຈະເຂົ້າໄປປ່າ ເຂົ້າໄປປ່ານະມັນຕອດ ເຈົ້າກະແລ່ນອອກບໍ່ ຫຼືວ່າຈັ່ງໃດ? ມັນຕອດ ຈອດແລ້ວກະຢືນຢູ່ຫັ້ນ ສະເພາະມັນຍັງຕອດສາມອັນ. ເພິ່ນຕອດສາມອັນຫັ້ນ ເພິ່ນເອົາມືໄປຖືກມັນ ໄປຈັບມັນອອກ. ໂອ້ ຕອດໃນມື ເຈົ້າເຮັດຈັ່ງໃດ ເຈົ້າໄປຈັບຕົວໃດບອກ. ໃສ ຕົວໃນມືມັນບໍ່ໄຂ້ບໍ່ ຢູ່ບ່ອນນີ້? ໃນມືມັນບໍ່ໄຂ້. ໂອ້ ໃນມືບໍ່ໄຂ້ພີ່ນ້ອງ. ໄຂ້ໜ້ອຍໜຶ່ງ. ໄຂ້ໜ້ອຍໜຶ່ງ ຢູ່ບ່ອນໜ້ານະມັນໄຂ້ເນາະ. ມັນອ່ອນຫຼາຍ. ທຳມະດາໄດ໋ ຢູ່ໜ້າມັນອັນນີ້. ໃສ ມາຖ່າຍຮູບເບິ່ງບາດນີ້. ຕອນນີ້ໝໍຊິຄ່ຳພີ່ນ້ອງ ເລີ່ມຍຸບແລ້ວເນາະ. ເຈັບຢູ່ບໍ່ຕອນນີ້? ມັນເປັນຈັ່ງໃດ ມັນຄັນຢູ່ບໍ່? ຂ້ອຍອົດຫົວບໍ່ໄດ້ພີ່ນ້ອງ ເປັນຕາຮັກໄດ໋ສາຍປ່ານ. ຈະກິນຫຍັງນະ? ຕອນແລກໄປຖ່າຍຄລິບນຳບ່າວເນາະ. ຖ່າຍຄລິບຢູ່ໃສ? ຢູ່ກະທ່ອມ. ໃຫ້ເຮັດແນວກິນເນາະ. ສະບາຍດີພີ່ນ້ອງ ຕັດພາບມາທີ່ມື້ໃໝ່ແລ້ວເນາະພີ່ນ້ອງ. ເປັນຈັ່ງໃດ ເຫັນແລ້ວບໍ່ ໜ້າສາຍປ່ານທີ່ວ່າສຸກຂຶ້ນໃນຕົ້ນຄລິບເນາະ? ໜ້າເພິ່ນໄຂ້ວ່າຊະພີ່ນ້ອງ ແຕນຕອດເພິ່ນ. ຕອນນີ້ຫາຍແລ້ວ. ສະບາຍດີເວີຍ. ລູຟີຢາກໄປນຳພີ່ນ້ອງ. ສະບາຍດີເດີພີ່ນ້ອງ ມື້ນີ້ເຮົາຊິອອກໄປຂ້າງນອກກ່ອນພີ່ນ້ອງເອີຍ. ອອກໄປຂ້າງນອກເບິ່ງບ່ອນແຕນຕອດຂ້ອຍ. ວ່າມື້ນີ້ເຮົາມີຜູ້ໃຫຍ່ໃຈດີຊື້ເສື້ອຊ່ອຍພີ່ນ້ອງ ເພິ່ນຢູ່ທາງອາເມລິກາເນາະ ເອື້ອຍນິກກີ້ພີ່ນ້ອງ. ຂອບມຸກຂອບໃຈເອື້ອຍນິກກີ້ເດີ ຊື້ເສື້ອສະໜັບສະໜູນຊ່ອຍບ່າວສຸກ ແລ້ວກະໃຫ້ເອົາໄປແຈກທີມງານເນາະ. ກະຊິມີນ້ອງອັນ ບ່າວນ້ອຍ ນ້ອງເສືອ ສາວຕີບ ບ່າວເອເນາະພີ່ນ້ອງ ເພິ່ນຊື້ໃຫ້. ອັນກະຄືເສື້ອທີ່ບ່າວສຸກໃສ່ຢູ່ນີ້ເນາະພີ່ນ້ອງ. ນີ້ເປັນຈັ່ງໃດພີ່ນ້ອງ ບ່າວສຸກເອົາມາໃສ່ກັບໂຕກະງາມຢູ່ເນາະ. ອັນນີ້ເປັນລຸ້ນແຂນຍາວພີ່ນ້ອງ ບ່າວສຸກຊິສັ່ງຜະລິດໃໝ່ອີກສອງໂຕ. ອັນນັ້ນຊິເອົາເລກ 10 ຂ້າງຫຼັງອອກພີ່ນ້ອງ ຊິແປງໃໝ່ ເອົາເລກ 10 ອອກ ແລ້ວກະເອົາສະຕິກເກີອັນອື່ນມາໃສ່. ເພາະວ່າໂຕນີ້ມັນເປັນເສື້ອແຂນຍາວ ມັນເອົາເບີມາໃສ່ມັນຈັກຈະໄດ້ພີ່ນ້ອງ ຮູ້ສຶກວ່າມັນບໍ່ຄ່ອຍຄືປານໃດ. ເສື້ອເຮົາກະສາມາດໃສ່ໄດ້ຫຼາຍສະຖານະການນະພີ່ນ້ອງ. ຫຍັບໄປແດ່ຕິເຕີດ. ອັນນີ້ເປັນລຸ້ນແຂນຍາວ ສາມາດໃສ່ໄປຫາເຫັດຫາຫຍັງໄດ້ເດີພີ່ນ້ອງ ສະດວກສະບາຍ. ໃສ່ໄປຫຼິ້ນໄປຫຍັງກໍໄດ້ ໃສ່ໃນຊີວິດປະຈຳວັນເຮົານີ້ແຫຼະເນາະ. ກະມີ FC ສະໜັບສະໜູນຫຼາຍຢູ່ພີ່ນ້ອງ. ຕອນນີ້ເຮົາມີຍອດຈອງ 10 ກວ່າໂຕແລ້ວເນາະພີ່ນ້ອງ ຊິຮອດ 20 ໂຕແລ້ວ ຊິໄດ້ຂາຍຮອດ 20 ໂຕແລ້ວເດີທຸກຄົນ. ທ່ຽວເຮືອໄຂ່ ໄປເຕີດລົງໄປຖ່າຍຄລິບໃຫ້ບ່າວຢູ່ພຸ້ນໄປ. ຜູ້ຈະຍ່າງລົງໄປຖ່າຍຢູ່ພຸ້ນເດີ ຢູ່ເຮືອພຸ້ນເດີ. ເອົາ ເອົາ ຖື ເຈັບບໍ່? ກະແປ້ງເຕັມໜ້າຢູ່ພີ່ນ້ອງ. ຖ່າຍ ຜູ້ລົງໄປຖ່າຍຢູ່ລຸ່ມ ໄປຢືນຖ່າຍຢູ່ລຸ່ມ. ເປັນເອົາບ່າວເລີຍ ຂ້າມເຮືອໄປໜ້າກ່ອນພີ່ນ້ອງ. ໂອ້ຍ ນ້ຳກໍຄືບໍ່ຂຶ້ນເນາະ ຄືນນີ້ຝົນຕົກບັກແຮງມັນ. ຢາກໃຫ້ນ້ຳຂຶ້ນເດ້ພີ່ນ້ອງ ມັນຈັ່ງທ່ຽວງ່າຍ. ພີ່ເຕີດມາຖ່າຍພີ້ຕິ ມາຢືນຖ່າຍພີ້ລະ. ໄດ້ລະບໍ່? ເອົາໄດ້ບໍ່? ອຽງຄັກແທ້. ນ້ຳບໍ່ຂຶ້ນນີ້ມັນລົງຍາກອີ່ຫຼີ. ມັນສູງເນາະ ພີ່ນ້ອງເອີຍ. ນ້ຳມັນເຂີນ ອັນນີ້ມາພີ້ຕິ. ໂອ້ ຖ່າຍອີ່ຫຍັງນະ ພີ່ນ້ອງ. ນ້ຳມັນເຂີນທ່າເຮືອເຮົາ ແລ້ວມັນຂຶ້ນຍາກລົງຍາກແດ່. ມື້ຄືນນີ້ຝົນຕົກບັກແຮງກໍບໍ່ຂຶ້ນແດ່. ນີ້ຖ້າມັນຂຶ້ນຊ່ຳພຽງນີ້ມັນກໍຊິໂອເຄແລ້ວພີ່ນ້ອງ. ປີນີ້ນ້ຳເຊຂຶ້ນຊ້າຂະໜາດ ບໍ່ຄືແຕ່ລະປີ. ແຕ່ລະປີລະຊ່ຳນີ້ນ້ຳຖ້ວມລະ. ທ່າເຮືອເຮົາມັນແຕກພີ່ນ້ອງ ມັນຫັກລົງ ມັນກໍເລີຍຂຶ້ນຍາກລົງຍາກ ແລ້ວກໍນ້ຳມັນບໍ່ຂຶ້ນແດ່. ນ້ຳມັນໜ້ອຍແດ່ ນ້ຳມັນຊ່ຳຍາມແລ້ງເລີຍ. ໂອ້ ຍັງຊ່ຳຍາມແລ້ງ ຊ່ຳຍາມແຕ່ກີ້ພຸ້ນ ບໍ່ຄືຍາມຝົນພໍດີພີ່ນ້ອງເອີຍ. ຈະໄດ້ທ່ຽວຍາກ. ເປັນຫຍັງ ແບບວ່າກໍເໝາະ. ມື້ຄືນນີ້ຝົນຕົກແຮງໆ ພີ່ນ້ອງ ຕົກແຮງ ດີໃຈເບິດວ່ານ້ຳຊິຂຶ້ນ. ຕື່ນເຊົ້າມານ້ຳຍັງຊ່ຳເກົ່າ. ຟັງເບິ່ງເດືອນໜ້າພີ່ນ້ອງ ມັນຊິບໍ່ດີຂຶ້ນບໍ່ເນາະ ຝົນກໍໄດ້. ຕອນມັນບໍ່ຕົກກໍຢາກໃຫ້ມັນຕົກ ບັດຕອນມັນຕົກພັດບໍ່ຢາກໃຫ້ຕົກເນາະ ຄົນເຮົາເຮັດຈັ່ງໃດ. ກໍວ່າຢາກໃຫ້ມັນຕົກ ປີນີ້ຂົວເຮົາມັນເພໄວເນາະພີ່ນ້ອງ. ອັນນີ້ຄືສາກຂົວ ດຽວນ້ຳມາແຮງໆ ມັນກໍພັດໄປເບິດແລ້ວພີ່ນ້ອງ. ຕອນນີ້ກໍຖິ້ມໄວ້ຈັ່ງຊີ້ໄປກ່ອນ. ສາກຂົວໄມ້ໄຜ່ເຮົາມັນຫັກພີ່ນ້ອງ ມັນຫັກຕະປຶດຕະປຶເລີຍ ຕອນຊ່ວງນັ້ນ. ເບິ່ງຕິ ນ້ຳຢູ່ລຸ່ມພີ້. ມີຄົນທ່ຽວຫຼາຍຢູ່ບໍ່ ອ້າຍເຫຼີມ? ກໍບໍ່ປານໃດ ບໍ່ປານໃດເນາະ. ເພາະວ່າມັນບໍ່ຄືຍາມແລ້ງ ບໍ່ຄືຍາມແລ້ງ ເຂົາຄາວຽກຄາງານເຂົາເນາະ. ໄປເຕີດ ຂຶ້ນ ຍ່າງຂຶ້ນໄປພຸ້ນ ໄປຖ້າບ່າວຢູ່ເທິງພຸ້ນໄປ. ອັນນີ້ມັນ ບ່າວຊິຂັບຂຶ້ນເອງ. ວ່າດື່ມ ຂຶ້ນມາຖ້າຢູ່ເທິງພີ້. ອ້າຍຂຶ້ນ. ມື້ນີ້ສັ່ງຊື້ທຸລຽນຈາກປາກເຊ ຈາກສາວຕີບເນາະພີ່ນ້ອງ ກໍເລີຍຊວນສາຍປ່ານໄປນຳ. ດຽວຊິໄປສູ່ເອົາຫຼານນ້ຳຂີງນຳ ຊື້ທຸລຽນມາ. ໄມ່ຮູ້ເປັນອີ່ຫຍັງ ຢາກກິນແຕ່ທຸລຽນເນາະ ກິນແຕ່ແນວແພງໆ. ໂອ້ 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 Let's go Let's go. ດຽວມາແວະເອົາຫຼານນ້ຳຂີງກ່ອນພີ່ນ້ອງ. ເພິ່ນຢູ່ເຮືອນຢູ່ບໍ່ເດ ຫຼືຢູ່ນາ? ຢູ່ໃສເດ? ຢູ່ເຮືອນຫຼືຢູ່ນາ? ຢູ່ນາເນາະ ສົງໄສເພິ່ນຢູ່ນາ. ໂອເຄ ເສື້ອເຮົາກໍງາມເດ້ພີ່ນ້ອງ ມາໃສ່ຈັ່ງຊີ້ແບບມັນງາມດີເນາະ. ຮອດນາແລ້ວພີ່ນ້ອງ ຮອດນາແລ້ວ ອອກມານາອີກແລ້ວວັນນີ້. ນ້ຳຂີງມາຢູ່ບໍ່? ນ້ຳຂີງນີ້ ຄືບໍ່ເຫັນນ້ຳຂີງ ເຂົາວ່ານ້ຳຂີງບໍ່ໄດ້ມາ. ນ້ຳຂີງຫັ້ນສົງໄສຢູ່ບ່ອນອື່ນ ນ້ຳຂີງຊິບໍ່ໄດ້ກິນນັ້ນ ເອົາກະເຮົາແລ້ວບັດນີ້. ອີນ້ຳຂີງບໍ່ໄດ້ຢູ່ນາບໍ່? ອີນ້ຳຂີງໄປໃສ? ບໍ່ໄດ້ຢູ່ນາບໍ່? ເອົ້າ ເມືອທາງພຸ້ນລະ. ລາວວ່າອີ່ນ້ຳຄິງຢູ່ນະ ນ້ຳຄິງຊິບໍ່ໄດ້ກິນອັນນັ້ນນຳເຮົາເນາະ. ໄປ ລົງເຕີດ. ພາກັນມາຮອດນາແລ້ວພີ່ນ້ອງ ຊິພາກັນຍ່າງເຂົ້າໄປຫາເບິ່ງເຫັດເນາະ ປານເນາະ. ມື້ນັ້ນສາຍປານຖືກອັນນັ້ນຕອດຢູ່ໃສ? ຕອດຢູ່ ຢູ່ເບື້ອງນະບໍ? ໄປ ພາກັນໄປຫາເຫັດດີກວ່າພີ່ນ້ອງ. ລອງຍ່າງເຂົ້າມາເບິ່ງກ່ອນ ແຖວນີ້ເປັນຕາມີເຫັດ ຈັກຊິມີຈັກບໍ່. ກໍເລີຍວ່າຊິລອງຍ່າງມາເບິ່ງ. ບ່ອນເຮົາມາຫາໜໍ່ໄມ້ຫັ້ນ ມັນເປັນຕາມີເຫັດ ກໍເລີຍວ່າຊິລອງຍ່າງມາເບິ່ງ. ເພາະເຫັດເຜິ້ງແຫຼະແມ່ເນາະ ເຕີດເນາະ. ປ່າແຖວນີ້ກໍຄືຊິແບບ ຄົນເຂົ້າມາຫາເຫັດຫຼາຍພີ່ນ້ອງ ເບິ່ງຊົງແລ້ວ. ຫາກບໍ່ເປັນຕາມີເຫັດເຜິ້ງເນາະ ເຕີດເນາະ ເປັນຕາມີເຫັດເຜິ້ງນີ້ຫວາ. ແຕ່ນຕອດສາຍປານຊ້ຳສອງນີ້ ຫົວໃຫຍ່ ສາຍປານນີ້ຈະແມ່ນໝານແຕ່ນ ເພາະເຫັດປວກຫັ້ນແຫຼະເນາະ. ໝຸນທາງນີ້ບໍ່ເຕີດເຮົາ? ໝຸນເຂົ້າໄປນີ້ບໍ່? ເປັນຕາໝຸນຢູ່ບໍ່? ໝຸນເຂົ້າມານີ້ແຫຼະ ໝຸນເຂົ້າມາເດີ. ດຽວໆໆໆ ນ້ຳໆໆ ຢ່າຟ້າວ ຢ່າຟ້າວ ຟ້າວໝຸນ. ໂອ້ ເຕັມເລີຍ ເຕັມເລີຍ. ອູ້ ຟ້າວ ຢ່າຟ້າວ. ປ່າທີ່ເຮົາມາຫາໜໍ່ໄມ້ມື້ນະພີ່ນ້ອງ ເປັນຕາມີເຫັດຢູ່ໃດ໋ ເບິ່ງແດ່ຕິຫາ. ບ່າວສຸກເລີຍວ່າຢາກລອງຍ່າງເຂົ້າມາຫາເບິ່ງ ເທື່ອດວງດີເນາະ ເພາະເຫັດ ເຮັດຈັ່ງໃດຊະ ພໍໄດ້ໝານເດ້ເນາະ ເຕີດເນາະ. ເຫັດແທນຫຼາຍກວ່າຫຍ້າແນວໃດ? ເຂົາຫາເບິດແລ້ວຕິແຖວນີ້ ເບິ່ງນີ້ ແຕ່ຫ້ອຍເຂົາເຈົ້າເຄຍພີ່ນ້ອງ. ຄິດວ່າອາດຈະເປັນເຫັດແນວອື່ນ. ເປັນຕາບໍ່ມີດອກເຕີດເນາະ ເປັນຕາບໍ່ໝານເນາະ. ຕຳອີ່ຫຍັງ ຊິກໍເປັນຕຳມັນໄປ. ນີ້ມັນເຫັດຫຍັງໂຕນີ້? ເຫັດເປື່ອເນາະ. ພີ່ນ້ອງ ເຮົາເຈີເຫັດແລ້ວ ນີ້ເດ້ ເຫັດເຜິ້ງເດ້ ກັບດອກນະ. ເກັບເອົາເຕີດ ເກັບເອົາ. ຍ່າງມາພໍ້ແລ້ວເຫັດສອງດອກພີ່ນ້ອງ. ນີ້ເຫັດເຜິ້ງ ໃສ ຈັບຂຶ້ນມາເບິ່ງໂຕນັ້ນເຕີດ ຈັບຂຶ້ນມາເບິ່ງ. ນີ້ ເອົາໂຊເບິ່ງ ນີ້. ໂອ້ ໂອ້ຍ ຍຸງ ຍຸງຫຼາຍອັນນີ້. ອູ້ ນີ້ເດ້ດອກນີ້ ເຂົາຢຽບມັນ. ຫາເພີ່ມອີກກ່ອນພີ່ນ້ອງ. ໂອ້ ສະແດງວ່າເຫັດເຜິ້ງມັນອອກຢູ່ເນາະ ຄືບໍ່ອອກເປັນໝູ່ໃຫຍ່ໆແດ່. ຕອນນີ້ເຫັນແລ້ວສອງດອກພີ່ນ້ອງ. ຫາເບິ່ງເຕີດ ລະວັງຍຸງຂົບເດີລະ. ຫາເລື້ອຍໆກ່ອນເນາະພີ່ນ້ອງ. ເພາະສອງດອກເສີຍ ຍ່າງມາທາງນີ້ ເປັນຕາອອກຢູ່ເດ້ນີ້ເດີ ເນາະເຕີດເນາະ. ມັນແປນແນວນີ້ເປັນຕາຫາງ່າຍແທ້. ໄລ່ຍຸງແດ່ເດີເຕີດ ຢ່າໃຫ້ມັນຂົບເດີ. ຂົບຫຍັງ? ໃຫ້ມັນຂົບໂຕເຈົ້າຫັ້ນແຫຼະ. ອັນນີ້ເຫັດຫຍັງຊະໂຕນີ້? ເຫັດປວກຫວາ? ໂຕນີ້ບໍ່ແມ່ນເຫັດເບື່ອ. ອຸ້ຍ ແຕ່ມັນຍຸງຫຼາຍເດີເຕີດເອີຍ. ມາພີ້ ໄປພີ່ນ້ອງ ພາກັນເມືອແລ້ວບັດນີ້. ອັນນັ້ນ ນີ້ໝຸນໄປທາງນີ້ ຍຸງຫຼາຍຫຼາຍ. ໝຸນທາງນີ້ ອອກທາງນີ້ດີກວ່າຫັ້ນເດ້ ທາງ ໄປໝຸນໄປໂລດ. ຍຸງຫຼາຍຫຼາຍ ຂົບສາຍປ່ານເບິດລະ. ແລະ ຕົງອອກໄປທາງນັ້ນແຫຼະ ອອກເລີຍ. ຍຸງເຕັມຢູ່. ເຫັດເຜິ້ງສອງດອກພີ່ນ້ອງ. ວ່າມັນຊິອອກ ເຫັນຢູ່ບ້ານເຂົາຈະໄປຫາໄດ້ບັກຫຼາຍມັນ ມັນກໍອອກຢູ່ ຫຼືວ່າເຂົາຫາເບິດບໍ່? ປະ ຂ້າມໄປຝັ່ງເບື້ອງນັ້ນປະ ແຖວນີ້ປະ. ໄດ້ເຫັດເຜິ້ງປະ? ອ້າວ ໄມ່ໃຊ່ ໄດ້ເຫັດເຜິ້ງສອງດອກໄປ. ເມືອ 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 ນີ້ ຢູ່ຮົ່ມກົກບົກກໍບໍ່ມີ. ໜ້າຊິຂຶ້ນເຕັມຢູ່ໃນນີ້. ໂອ້ ເປັນເດີ່ນ ເປັນເດີ່ນຢູ່ ຄືຊິຄັກເນາະ ເຕີດເນາະ. ຄືຊິໄດ້ ຄືຊິມ່ວນ. ເຮົາມາຫາກໍບໍ່ໄກດອກພີ່ນ້ອງ ຢູ່ຂ້າງນາ ປ່າຂ້າງນານີ້ແຫຼະ. ໃສ່ຍຸງກົບ ເອີຍ ຍຸງກົບ ສອງແຕ້ມ. ໄປ ໄປ ໄປ. ເຫັດເຜິ້ງສອງດອກ.